ລູກກ້າເດີພີ່ນ້ອງ. ຮະ? ດຽວນີ້ນະ. ລູກກ້າຊ່ອຍແດ່ພີ່ນ້ອງປ້ອງປາຍ. ກ້າມ່ວນໆເນາະ. ກ້າກະມ່ວນໆ. ມ່ວນຢູ່ລໍການ. ລູກເອີຍເລີຍ ປົກລູກແປັບດຽວໄດ້ 100 ປາຍແລ້ວພີ່ນ້ອງ. ປົກຢູ່ 200 ປາຍພຸ້ນ. ຮອດ 200 ປາຍມັດແລ້ວ. ມ່ວນກະເດກະດໍ. ຜູ້ໃດບໍ່ມາເສຍໃຈເນາະ. ຜູ້ໃດບໍ່ໄດ້ມາຄືເສຍໃຈເດີມື້ນີ້ນະ. ລູກກ້າມ່ວນແທ້ໆ. ໄປເລລົກແປັບດຽວໄດ້ 200 ປາຍ. ມື້ນີ້ສົງໄສຊິໄດ້ 300 ພຸ້ນຜູ້ດຽວລະ. ກ້າກະງາມງາມ. ມື້ແລກ ມື້ແລກມາລົກກ້າ ມື້ແລກແຮ່ງມາ. ມື້ແລກແຮ່ງມາ. ເຈັບແຮງເດ້ ເຈັບກົ້ນ ຕາລະມ່ວນມ່ວນ ເຈັບແອວເຈັບຫຼັງ ຕົ້ມລົກກ້າ. ອີກສອງໃຫ້ໃຈສາວນາ ຫຼັງສູ່ຟ້າໜ້າສູ່ດິນ ພີ່ນ້ອງເອີຍ. ລົກກໍບໍ່ໄຫວປານໃດເດ້. ໜ້າລົກຄ່ອຍຢູ່ ແຕ່ມັນເປັນຂີ້ຕົມລົມນະ ດິນທົ່ງ. ໜ້າລົກຄ່ອຍຢູ່ ແຕ່ມັນເປັນຂີ້ຕົມລົມນະ ດິນທົ່ງ. ລົກກ້າບໍ່ແມ່ນວ່າບໍ່ເມື່ອຍເດ້ພີ່ນ້ອງ, ທັງເມື່ອຍ ທັງປວດແຂນ ແລ້ວກະເຈັບແອວພີ່ນ້ອງເອີຍ. ນີ້ມືນີ້ຈົນເລືອດອອກເດ້ ເພາະວ່າມືເຮົານີ້ດຶງກ້າ ແລະ ຖູກັບດິນຫັ້ນນະພີ່ນ້ອງ. ທັງປວດແຂນເນາະ ປວດຂາ ປວດໄປໝົດແຫຼະເນາະ. ແດດກະຊິແດດໆແດ່ມື້ນີ້ກະພີ່ນ້ອງເອີຍ. ຢູ່ທາງບ້ານສາວຜູ້ໄທຈ້າງຫຼົກກ້າມັດ ຄິດເປັນມັດເນາະ ມັດລະ 2 ບາດເນາະ ຖ້າເປັນເງິນໄທ. ຖ້າເປັນເງິນລາວກະປະມານມັດລະ 1000 ກີບນະ 1000 ກີບເນາະ ກະປະມານນີ້ລະ. ຢູ່ທາງບ້ານ FC ເດ້ ທາງຝັ່ງໄທເດ້ເນາະ ຈ້າງຫຼົກກ້າ ຖອນກ້າ ຄິດເປັນມັດລະເທົ່າໃດເນາະ ເປັນເງິນໄທ. ຄອມເມັນມາບອກສາວຜູ້ໄທແດ່ເດີເນາະ. ຫຼົກກ້າ ຖອນກ້າໃຫ້ໄດ້ຫຼາຍໆ ແລ້ວກະຊິໄດ້ຫາຫວານຫາຈ້າງພີ່ຈ້າງນ້ອງມາຫຼົກກ້າຊ່ອຍພີ່ນ້ອງເອີຍ. ນີ້ເຈັບຫຼັງເຈັບແອວຫຼາຍ. ແມ່ເຖົ້າເຫຼເພິ່ນຫຼົກໄປຫຼົກມາກໍຈົນຊິເບິດຕາໜຶ່ງພີ່ນ້ອງ. ສາວຜູ້ໄທກໍຫຼົກກ້າບໍ່ຄ່ອຍເກັ່ງປານໃດເນາະ ຫຼົກໄດ້ໝົດມື້ນະ ໄດ້ 100 ມັດ ບືນຂີ້ບືນຍ່ຽວພີ່ນ້ອງເອີຍ ເວົ້າຂໍໂທດນຳ. ແມ່ເຖົ້າເພິ່ນເກັ່ງຂະໜາດເລີຍເນາະ ເພິ່ນກໍສູ້ຊົນພີ່ນ້ອງ. ເອົາ ສຳລັບຄລິບນີ້ສາວຜູ້ໄທກໍຊິໄດ້ຂໍຈົບ ແລະ ອຳລາພາຈາກເດີ. ຝາກພີ່ນ້ອງ FC ຄົນໄທ ກົດໄລ ກົດແຊ ກົດຕິດຕາມເນາະ ແລ້ວກໍຂອບຄຸນ FC ຄົນໄທ ຄົນລາວ ທີ່ຄອຍສົ່ງກຳລັງໃຈໃຫ້ສາວຜູ້ໄທຕະຫຼອດມາເດີຈ້າ. ຂອບຄຸນຫຼາຍໆ ຂອບຄຸນຈາກໃຈຈິງໆເນາະ. ກະຜູ້ສາວລາວແມ່ລ້ຽງດ່ຽວສູ້ຊີວິດຄົນໜຶ່ງເນາະ ຢູ່ບ້ານກະທຳໄຮ່ທຳນານີ້ແຫຼະພີ່ນ້ອງ ສູ້ກັນໄປ. ປ້າ ພີ່ນ້ອງ ຫຼົກກ້າມື້ນີ້ນະ ມ່ວນອີ່ຫຼີອະລໍນະ ຫຼົກສອງຄົນນີ້ກັບເອື້ອຍເຫຼ ຈົນຈະເບິດສອບ ໄດ້ຜູ້ລະ 200-300 ພີ່ນ້ອງ. ມື້ອື່ນຮັບພະນັກງານດຳນານະຈ໊ະ. ຫຼົກມ່ວນກະດໍພີ່ນ້ອງເອີຍ.